ມື້ນີ້ເຮົາມາອັບເດດສະຖານະການຮ້ານປາແຊລມອນຢູ່ສະພານທອງເນາະ ວ່າມັນເປັນແນວໃດ ຄືວ່າມີດຣາມາຫຼາຍແທ້. ດຽວເຮົາມາເບິ່ງນຳກັນເດີ. ເຮົາມາມື້ນີ້ແມ່ນວັນທີ 30 ເດືອນ 4 ເນາະ ມາປະມານ 3 ໂມງເດີ 3 ໂມງຕອນສວຍ. ນີ້ 3 ໂມງຕອນສວຍ ລົດນີ້ກໍເຕັມໝົດແລ້ວນີ້ ລົດເຕັມ ລົດຈອດຢູ່ນີ້ເຕັມໝົດແລ້ວ. ດຽວເຮົາໄປເບິ່ງໜ້າຮ້ານກັນວ່າເປັນຈັ່ງໃດເນາະ. ມາຮອດແລ້ວ ອັນນີ້ປ້າຍເພິ່ນເດີ ອັນນີ້. ອັນນີ້ຄືຄິວ ຍັງອີກຫຼາຍຄິວເຕີບ ສາມຄົນ ສອງຄົນ ສາມຄົນ. ອັນນີ້ຂະໜາດມາຕອນສວຍນະ ເຮົາມາຄົນດຽວ. ຕ້ອງໄດ້ລໍຄິວອະ ຄິວທີ 49. ໂອ້ໂຫ ຂະໜາດມາຕອນສວຍເດ້ນີ້ ຄົນຢູ່ທາງດ້ານໃນມັນເຕັມເລີຍ. ເບີ 49 ຄິວທີ 4 ມາຄົນດຽວກໍຍັງໄດ້ລໍຖ້າ. ຮອດ 47 ແລ້ວ ຂອງເຮົາ 49 ຖ້າແປັບໜຶ່ງ. ເຮົາມາຮອດກະປະມານ 3 ໂມງຍັງ 10 ດຽວນີ້ກະພໍດີ 3 ໂມງເປະໆ. ຂະໜາດມາຄົນດຽວຍັງໄດ້ຕໍ່ຄິວ. ຮ້ານເພິ່ນຄົນຫຼາຍອີ່ຫຼີ. ຖ້າຄິວ ຖ້າຄິວ ຮອດຄິວທີ 47 ແລ້ວ ຕໍ່ໄປແມ່ນ 48 ຕໍ່ໄປລະແມ່ນ 49 ຄິວເຮົາ. 49 ຄົນດຽວ 49 ຄົນດຽວ ມາແລ້ວ. ແຂກເພິ່ນເຕັມຮ້ານເລີຍ. ອັນນັ້ນນະ ສັ່ງອາຫານແລ້ວເນາະ. ເອົາແຊລມອນຊາຊິມິ ເອົາ 20 ຕອນ ແລ້ວກະເອົາໂຕນີ້ ແຊລມອນເບີນຊີສ ເອົາສີ່ຄຳ ເອົາເຂົ້າປັ້ນໜ້າຕາຄີບດຽວນີ້ເອົາສອງ ໄດ້ເນາະ. ເອົາໂຕນີ້ສອງ ເອົາເຂົ້າຫໍ່ສາຫຼ່າຍ ແຊລມອນສະໄປຊີ ໂຕນີ້ ຈານໜຶ່ງສາມຄຳ ຍຳປາແດກຫັ້ນແຫຼະໜຶ່ງ ແຊລມອນດອງສອງ ກຸ້ງດອງໜຶ່ງ ນ້ຳຈິ້ມຊີຟູດເດີ ສະຫຼັດ ສະຫຼັດແຊລມອນເອົາສາມ ເອົາຍຳສາຫຼ່າຍໜຶ່ງ ເຄ ເອົາສ່ຳນັ້ນນະ ສ່ຳນັ້ນກ່ອນ. ເຮົາສັ່ງໄປແລ້ວ ຄືເຂົາເຈົ້າຈັດການຜິດແລ້ວວ່າ ເຮົາມານັ່ງຮອດໂຕະແລ້ວກະຮີບສັ່ງ ສັ່ງ ສັ່ງເລີຍເນາະ. ນີ້ເບີ 49 ສະນັ້ນການສັ່ງຂອງເຮົາກໍຕ້ອງໄວແດ່ ເພື່ອແບບວ່າບໍ່ເສຍເວລາພະນັກງານ. ມາແລ້ວອັນນີ້ ບໍ່ຕົກຊິກເນເຈີເລີຍ. ດຽວນີ້ບໍ່ໄດ້ເຮັດເປັນຮູບດອກໄມ້ແລ້ວເນາະ ເພາະວ່າເພິ່ນບໍ່ມີເວລາ. ປັບກ້ອງແບບນີ້ ໂອເຄເນາະ. ຊາເຢັນ. າຫານແປັບ. ໂອ້ ຍຳປາແດກມາແລ້ວ ມາໄວ ກິນເລີຍ. ມາເລີຍຈານແລກ. ເບິ່ງໂຕະຫັ້ນກໍມີໂຕະວ່າງຢູ່ເນາະ ແຕ່ວ່າບັນຫາຄືພະນັກງານເພິ່ນໜ້າຈະບໍ່ພໍ. ຫາອາຫານຕໍ່ໄປ. ແຊລມອນຊາວຄຳ ເຮົາຊິກິນແບບໃດລະບາດນີ້? ຕັ້ງໄວ້ນີ້ເນາະ. ສະປີດ. ປະໄວ້ກ່ອນເນາະ ຫາເມນູອື່ນ. ຍຳປາແດກຍັງມີ. ເອົາມາລຸຍ. ອັນນີ້ກໍຄືທູນາສັບ ທັອບດ້ວຍອູນິ ໄຂ່ປາຢູ່ລຸ່ມ. ໃສ່ວາຊາບິລົງໄປໜ້ອຍໜຶ່ງ. ທັອບປາແຊລມອນລົງໄປ ໂຊຍຸ. 2. ບ່າວເຕີມສາຍເດີ. ເຕີມສາຍ. ເອົາແລ້ວ ແຊລມອນ ສາມຈານ. ຈານແລກ. ມີແຊລມອນສີ່ຕອນຕໍ່ຈານ ກຳລັງດີ. ມີວາຊາບິໜ້ອຍໜຶ່ງ. ໝົດພາຍໃນ 15 ນາທີ. ດຽວລໍຖ້າສັ່ງໃໝ່ເນາະ. ບ່າວສັ່ງອາຫານເພີ່ມເລີຍນະ. ພະນັກງານຫາຍ. ກິນໝົດແລ້ວ ຊອກຫາພະນັກງານມາ. ສັ່ງອາຫານເພີ່ມເດີ. ສັ່ງຮອບໜຶ່ງແມ່ນໄວ ບັດນີ້ຮອບທີສອງແລ້ວກະພະນັກງານມາຫາຍໂຕ ເອີ້ນກໍບໍ່ຄ່ອຍໄດ້ຍິນ. ພະນັກງານຫາຍໄປໃສໝົດ? ພະນັກງານຫາຍຊ້ຳ. ສັ່ງອາຫານເພີ່ມເລີຍ ເມນູ. ມາແລ້ວ. ເອົາແຊລມອນເບີນຊີສໃຫ້ສອງຄຳນະ. ເອົາສະຫຼັດແຊລມອນສອງ ເອົາຍຳປາແດກໜຶ່ງ ເອົາສ່ຳນັ້ນ ເຮົາສັ່ງໄປເພີ່ມແມ່ນຍຳປາແດກໜຶ່ງ ສະຫຼັດແຊລມອນສອງ ແລ້ວກະເບີນຊີສສອງຄຳ. ນ້ຳຊາເຂົາໝົດແລ້ວ. ເພີ່ມນ້ຳມາເລີຍເດີ. ກ້ອນໃສ່ເລີຍ. ຕອນເຂົາເຈົ້າ ພະນັກງານວ່າງ ເຂົາເຈົ້າກໍມາຖາມເລີຍວ່າ ເອົາຫຍັງເພີ່ມບໍ່ ຫຍັງເພີ່ມບໍ່. ກໍຄືວ່າເຂົາເຈົ້າວ່າງ ເຂົາເຈົ້າກໍເຮັດໜ້າທີ່ ແຕ່ເຂົາເຈົ້າບໍ່ວ່າງ ເຂົາເຈົ້າກໍເຮັດຕາມສະເຕັບຂອງເຂົາເຈົ້າກ່ອນນັ້ນແຫຼະ. ຄືແບບວ່າເຂົາໜ້າຈະລຽນລຳດັບປະມານນີ້ ລຽນລຳດັບໜ້າວຽກຂອງເຂົາເຈົ້າ. ຈານຕໍ່ໄປໜ້າຈະເປັນແຊລມອນດອງ ແລ້ວກະກຸ້ງດອງ. ເອີ ແມ່ນລະ ມາແລ້ວ ນ້ຳຈິ້ມຊີຟູດມາລະ. ຊີຟູດບໍ? ມີຊີຟູດຂອງເຮົາ. ເອົາແທ້ ເອົາຖ້ວຍດຽວ ແລ້ວກະມີຫຍັງເກາະ ຍຳສາຫຼ່າຍນະ. ຍຳສາຫຼ່າຍ ເອີ ເອົາຢ່າງລະຖ້ວຍເນາະ. ແມ່ນລະ ມາແລ້ວ ຕົວນີ້ ເອົາວາງໄວ້ນີ້ເນາະ ເຮົາຊິແກະຫາງກຸ້ງອອກ. ຕົວນີ້ອອກຍາກກວ່ານີ້ ຕົວສຸດທ້າຍ. ໄດ້ລະ ທິດຊູ. ເຮົາສັ່ງໄປເປັນ ຈະເປັນກຸ້ງດອງຈານໜຶ່ງ ຈານໜຶ່ງເພິ່ນຈະໃຫ້ຫ້າໂຕ ແລ້ວກະແຊລມອນດອງ ເຮົາຈະສັ່ງເປັນສອງຈານ ສອງຈານເພິ່ນຈະໃຫ້ໜຶ່ງ ສອງ ສາມ ສະແດງວ່າຈານໜຶ່ງມີສາມຕອນ ເຮົາສັ່ງສອງຈານນີ້ມີຫົກຕອນ. ດຽວເຮົາລໍຖ້ານ້ຳຈິ້ມຊີຟູດມາກ່ອນເນາະ ນ້ຳຈິ້ມຊີຟູດກັບຍຳສາຫຼ່າຍ. ແລະ ແລ້ວເມນູທີ່ເຮົາສັ່ງຮອບສອງໄປກໍມາແລ້ວ. ອັນນີ້ກໍຄືຍຳປາແດກ ອັນນີ້ແມ່ນເບີນຊີສ ແລະ ສະຫຼັດແຊລມອນສອງ. ມື້ນີ້ເຮົາກິນລວມເປັນຫ້າຈານ. ລໍຖ້ານັ້ນເຮົາກິນນີ້ກ່ອນ ໃສ່ວາຊາບິໜ້ອຍໜຶ່ງ. ກິນແບບນີ້ຄິດຖືກ ຫຼືກິນແບບນີ້ນີ້. ແຊລມອນເບີນຊີສ ເຮົາສັ່ງແຕ່ດົນ ລືມຄິດ. ໃສ່ວາຊາບິໄປໜ້ອຍໜຶ່ງ. ໂອ້ ຄຳໃຫຍ່ ຊິໄປເຮັດຫາຫຍັງຄຳໃຫຍ່ນະ. ນີ້ບໍ່ແມ່ນ ບໍ່ໄດ້ສັ່ງອະ. ບໍ່ ອັນນີ້ກໍບໍ່ແມ່ນ ຂ້ອຍໄປສັ່ງນີ້ນະ ລອງບໍ່? ບໍ່ແມ່ນແລ້ວ. ແຕ່ທາງຍັງຄຳໃຫຍ່. ຄຳໃຫຍ່ໂພດ. ຄຳສຸດທ້າຍ ແລ້ວຈະບໍ່ສັ່ງອີກ ໜັກໂພດນະ. ລໍຖ້າຍຳສາຫຼ່າຍກັບນ້ຳจิ้ມຊີຟູດ. ເຕີມຊາເດີ ເຕີມຊາຄັ້ງທີສີ່. ໃສ່ເດີ. ເຮົາພັກເບຣກແປັບໜຶ່ງ. ໂອເຄ ກັບມາແລ້ວ ນ້ຳຈິ້ມຊີຟູດ ແລ້ວກະນີ້ ນ້ຳສາຫຼ່າຍ ເຮົາຈະມາກິນຄູ່ກັບນີ້ ແຜ່ນສາຫຼ່າຍ ໃສ່ກະທຽມ ໃສ່ວາຊາບິ ໃສ່ໜ້ອຍໜຶ່ງ ແຊລມອນໃສ່ ຍຳສາຫຼ່າຍໃສ່ ແລ້ວກະອັນນີ້ລາດໄປເລີຍ ຈິ້ມຊີຟູດ. ບໍ່ແມ່ນເຂົາເຈົ້າຫາກັບປັ່ນບໍ່ນີ້ ອອກຟອງ. ນ້ຳຈິ້ມຊີຟູດຊອບ. ກິນກ່ອນ. ສະຫຼັດແຊລມອນ. ກັບມາພັກຜ່ອນຫຼາຍໂພດ. ຍຳ. ດແລ້ວ ແຊລມອນສອງຕອນແລ້ວກໍໝົດ. ວາຊາບິໃສ່ ນ້ຳສາຫຼ່າຍໃສ່ ນ້ຳຈິ້ມຊີຟູດ ແລ້ວກໍເຢາະໃສ່ ໄປ ໝົດແລ້ວ. ໄປເຊັກບິນບາດນີ້ ຊົ່ວໂມງເຄິ່ງແລ້ວ ອີ່ມແໜ້ນ. ເຊັກບິນ ເຊັກບິນ. ເຊັກບິນນະ. 28 ໂດຍ ອູຊິນີ ສະບາຍດີ. ອັນຫ້ອງກວດແລ່ນມັນ ໄປແລ້ວ ຫຼັງຈາກເຊັກບິນແລ້ວ ໄປກັບບາດນີ້. ຕາມທີ່ກິນກໍບໍ່ໄດ້ຮຸນແຮງຂະໜາດນັ້ນເນາະ ວ່າມີດຣາມາ ລໍຖ້າອາຫານຊ້າຕ່າງໆ 30 ນາທີ 90 ນາທີ ມັນກໍຄິດວ່າມັນແລ້ວແຕ່ມື້ ແລ້ວກໍແລ້ວແຕ່ໂມງເນາະ. ຖ້າມາໂມງທີ່ແບບຄົນເຂົາເຈົ້າມາ ກໍນັ້ນກໍຕ້ອງໄດ້ລໍຖ້າ. ສ່ວນອາຫານຫັ້ນກໍສົດ ມັນກໍປົກກະຕິຂອງມັນ ປາມັນກໍສົດປົກກະຕິຂອງມັນ. ແລ້ວກໍເລື່ອງພະນັກງານ ຂ້ອຍກໍເອີ້ນມາສາມເທື່ອ ເຂົາເຈົ້າຈຶ່ງມາ. ກໍຄິດວ່າມັນໜ້າຈະແຂກຫຼາຍເນາະ ແລ້ວກໍພະນັກງານໜ້ອຍ ແລ້ວເຂົາເຈົ້າກໍເລີຍວ່າຈັດລຳດັບໃນການເຮັດວຽກຂອງເຂົາເຈົ້າ ກໍຄືຜູ້ໃດເອີ້ນກ່ອນ ເຂົາເຈົ້າກໍຈື່ໄວ້ ແລ້ວຈາກນັ້ນເຂົາເຈົ້າກໍໄປຫາເທື່ອລະຄົນ ເທື່ອລະຄົນ. ແຕ່ວ່າບາງຄັ້ງເຮົາກໍໃຈຮ້ອນເກີນໄປເນາະ. ແຕ່ວ່າກໍຄືວ່າຫັ້ນແຫຼະ ຄົນຫິວ ລໍຄິວດົນບໍ່ດົນບໍ່ແລ້ວ ແລ້ວກໍຍັງມາລໍຄິວອັນອາຫານອີກ. ສະນັ້ນກໍແລ້ວແຕ່ບຸນວາສະໜາຂອງໃຜຂອງມັນເນາະ. ຂອບໃຈເດີ.